ະບາຍດີ, ມາພົບກັບລາຍການແນະນຳໜັງໃໝ່ອີກເຊັ່ນເຄີຍ. ເຊິ່ງຊ່ວງເດືອນ 10 ຈະມີໜັງຫຍັງແດ່ທີ່ພວມຈະເຂົ້າສາຍ? ເຮົາມາຊົມກັນດີກວ່າ, ໜັງໃດຈະຖືກໃຈທ່ານ? ເບິ່ງກ່ອນຈົກເງິນໄປໂຮງໜັງກັນດີກວ່າ. ເລື່ອງທຳອິດມີຊື່ເລື່ອງວ່າ Scary Stories to Tell in the Dark ເປັນໜັງແນວສະຫຍອງຂວັນຈາກຕຳນານ ໂດຍຝີມືເຈົ້າຂອງຜູ້ສ້າງລາງວັນອອສກາ ກິເຢໂມ ເດລ ໂຕໂຣ ໄດ້ເລົ່າເຖິງເລື່ອງລາວອັນສຸດສະຫຍອງຂວັນໃນເມືອງວິວເລ ປະເທດອາເມລິກາ ໃນປີ 1968 ເມື່ອເດັກໄວລຸ້ນກຸ່ມໜຶ່ງພາກັນພົບກັບໜັງສືຂອງ ຊາຣາ ເບລໂລ ທີ່ໄດ້ບັນທຶກເລື່ອງລາວສະຫຍອງຂວັນເອົາໄວ້ ເໝືອນກັບວ່າໄດ້ຫຼຸດມາຈາກຄວາມຢ້ານທີ່ເຊື່ອງໃນຂວັນເລິກຂອງຫົວໃຈ. ຕໍ່ມາພວກເຂົາໄດ້ຮູ້ວ່າໜັງສືດັ່ງກ່າວໄດ້ກາຍມາເປັນເລື່ອງຈິງທີ່ຂ້າຊີວິດພວກເຂົາໄປເທື່ອລະຄົນ. ໂດຍໜັງດັ່ງກ່າວມີແຜນເຂົ້າສາຍໃນວັນທີ 3 ຕຸລານີ້. ໂດຣາເອມອນ. ເລື່ອງລາວໃນພາກນີ້ຂອງໂດຣາເອມອນ ຈະເນັ້ນໄປທີ່ນິທານພື້ນບ້ານຍີ່ປຸ່ນ ເລົ່າເລື່ອງກ່ຽວກັບກະຕ່າຍທີ່ອາໄສຢູ່ໃນດວງຈັນ, ເຊິ່ງໂນບິຕະ ແລະ ໝູ່ຂອງເຂົາຈະອອກໄປຜະຈົນໄພທີ່ນັ້ນ, ລວມເຖິງໄດ້ພົບກັບລູກະ ເດັກໜຸ່ມທີ່ອາໄສຢູ່ໃນອີກຟາກຂອງດວງຈັນ ແລະ ພວກໂດຣາເອມອນຈະຕ້ອງຊ່ວຍເຫຼືອບໍ່ໃຫ້ດາວບ້ານເກີດຂອງລູກະຖືກທຳລາຍຈາກຝີມືຕົວຮ້າຍ. ໜັງມີແຜນຈະເຂົ້າສາຍໃນວັນທີ 3 ຕຸລານີ້. ພວກເຮົານະເຊື່ອໝັ້ນໃນພະລັງແຫ່ງສາຍສຳພັນຂອງພວກເຮົາ. The Play ເກມຄົນລວຍ. The Play ເກມຄົນລວຍ ເປັນການຮ່ວມງານການສະແດງນຳກັນລະຫວ່າງໄທ, ຈີນ ແລະ ກຳປູເຈຍ. ມີໃນເລື່ອງເວົ້າເຖິງເລື່ອງລາວຂອງຊິນ, ຕຳຫຼວດສາຍລັບຄົນໜຶ່ງທີ່ກຳລັງປະຕິບັດພາລະກິດລັບລະຫວ່າງປະເທດ, ຈົນເຮັດໃຫ້ຕົນເອງຕ້ອງຕົກໄປຢູ່ໃນຄຸກແຫ່ງໜຶ່ງກາງປ່າທີ່ຫ່າງໄກ. ໂດຍຄຸກດັ່ງກ່າວຈະມີກົດລະບຽບຫຼາຍຢ່າງທີ່ຖືກສ້າງຂຶ້ນມາເອງ ແລະ ມີຄົນເຝົ້າຄຸກເປັນພຽງແຄ່ຫຸ້ນເສີດຂອງໃຜບາງຄົນ. ສຸດທ້າຍ, ຊິນກໍໄດ້ຮູ້ວ່າແທ້ຈິງແລ້ວເຂົາໄດ້ຖືກສົ່ງໄປເປັນເຫຍື່ອສຳລັບເກມການແຂ່ງຂັນຂອງຄົນລວຍທີ່ມີອິດທິພົນສູງ ແລະ ແລ້ວຊິນຕ້ອງຫາທາງເອົາຕົວລອດອອກຈາກຄວາມຕາຍຂອງເກມຄົນລວຍນີ້ໃຫ້ໄດ້. ໜັງມີແຜນເຂົ້າສາຍໃນວັນທີ 3 ຕຸລານີ້. ແກນຶກວ່ານະລົກເນີ້ຍ ມັນເປັນເລື່ອງຂອງເທບນິຍາຍຊັ້ນເຫຼີ? ໂຈັກເກີ. You just asked the same ໂຈັກເກີ ເປັນໜັງແນວຊີວິດລະທຶກຂວັນ, ເປັນການເລົ່າເລື່ອງລາວຂອງຊາຍຄົນໜຶ່ງທີ່ຕ້ອງໃຊ້ຊີວິດຢ່າງສູ້ຊົນ ແລະ ຕ້ອງເບິ່ງແຍງແມ່ທີ່ກຳລັງເຈັບປ່ວຍ ທ່າມກາງສັງຄົມທີ່ມີຄວາມແຕກແຍກ. ເຂົາເປັນຕົວຕະຫຼົກຮັບຈ້າງໄປວັນໆ ແລະ ເປັນນັກສະແດງສົມທົບໃນຍາມຄ່ຳຄືນ, ແຕ່ແລ້ວຕ້ອງພົບເລື່ອງລາວຕະຫຼົກເກີດຂຶ້ນກັບຕົວເອງ, ເພາະວ່າເຂົາຕ້ອງໄດ້ໃຊ້ຊີວິດວົນວຽນຢູ່ທ່າມກາງຄວາມເມີນເສີຍ ແລະ ຄວາມໂຫດຮ້າຍທາລຸນ. ສຸດທ້າຍແລ້ວ, ເຂົາຈຶ່ງຕ້ອງຕອບໂຕ້ກັບເລື່ອງລາວເຫຼົ່ານັ້ນຢ່າງຮຸນແຮງໃນຫຼາຍເຫດການ, ຈົນກາຍເປັນເລື່ອງລາວທີ່ໜ້າສຶກສາຂອງຕົວລະຄອນທີ່ມີຄວາມອົດທົນກ້າຫານເຊັ່ນນີ້. ໂຈັກເກີ ມີແຜນຈະເຂົ້າສາຍໃນວັນທີ 4 ຕຸລາ. ເລື່ອງຕໍ່ມາ Mystery of Dragon Shield Journey to China. Mystery of Dragon Shield Journey to China ເປັນໜັງແນວແຟນຕາຊີຍ້ອນຍຸກ ຮ່ວມມືກັນລະຫວ່າງຈີນກັບຣັດເຊຍ, ເປັນການເຈີກັນລະຫວ່າງເຊິນຫຼົງກັບ ອາໂນ ຊະວາເຊເນັກເກີ ພະເອກຊື່ດັງຈາກຮໍລີວູດ, ໂດຍມີເນື້ອເລື່ອງເວົ້າເຖິງນັກສຳຫຼວດອັງກິດທີ່ໄດ້ມາສຳຫຼວດເພື່ອເຮັດແຜນທີ່ຂອງຣັດເຊຍຕາເວັນອອກ. ເຂົາເດີນທາງອີກຄັ້ງກັບການຜະຈົນໄພອັນໜ້າເຫຼືອເຊື່ອ. ເຂົາຕົກໄປຢູ່ໃນປະເທດຈີນໃນທີ່ສຸດ, ແລະ ເຂົາກໍໄດ້ຄົ້ນພົບກັບສິ່ງແປກປະຫຼາດໃນທີ່ນັ້ນ ແລະ ໄດ້ພົບກັບເຈົ້າຍິງ ແລະ ໄດ້ເຫັນສິລະປະການຕໍ່ສູ້ລະດັບສູງ. ໜັງມີແຜນຈະເຂົ້າສາຍໃນວັນທີ 10 ຕຸລານີ້. ຂຸນແຜນຟ້າຟື້ນ. ມອງຕົ້ນໄມ້ຕົ້ນນີ້ແລ້ວເອງເຫັນອະໄລ? ຂຸນແຜນຟ້າຟື້ນ ເປັນໜັງຈາກປະເທດເພື່ອນບ້ານທີ່ຮັບບົດຕົວລະຄອນເອກໂດຍ ມາຣິໂອ ເມົາເລີ. ເປັນໜັງແນວແອັກຊັນຕະຫຼົກຜະຈົນໄພ, ເປັນການເລົ່າເລື່ອງລາວຂອງແກ້ວ ເດັກໜຸ່ມທີ່ຈື່ເລື່ອງລາວຂອງຕົວເອງບໍ່ໄດ້. ເຂົາອອກເດີນທາງຕາມຫາຄວາມຊົງຈຳວ່າເຂົາເປັນໃຜ ແລະ ເປັນລູກໃຜ. ໃນຂະນະດຽວກັນກໍຕ້ອງຜະຈົນໄພໄປກັບແກ້ງສຸດຮາ, ໂດຍມີວິຊາອາຄົມທີ່ຮຽນມານັ້ນຄ່ອຍໆຊ່ວຍເຫຼືອກັນກຳຈັດອຸປະສັກຕ່າງໆ. ຂຸນແຜນຟ້າຟື້ນ ມີແຜນເຂົ້າສາຍໃນວັນທີ 10 ຕຸລານີ້. Maleficent Mistress of Evil. Maleficent Mistress of Evil ເປັນໜັງແນວແອັກຊັນແຟນຕາຊີ ເວົ້າເຖິງເລື່ອງລາວພາກຕໍ່ຈາກພາກທຳອິດທີ່ອອກສາຍໃນປີ 2014. ແລະ ກ່ຽວໄປເຖິງຊ່ວງເວລາກ່ອນອໍໂຣຣາຈະຂຶ້ນເປັນລາຊິນີອົງໃໝ່, ເປັນການອະທິບາຍເຫດຜົນວ່າເປັນຫຍັງມາເລຟິເຊັນຈຶ່ງຕ້ອງເສກໃຫ້ເຈົ້າຍິງອໍໂຣຣາປ່ວຍເປັນເຈົ້າຍິງນິທາຕະຫຼອດການ. ໂດຍພາກນີ້ຈະເລົ່າເຖິງອີກມຸມໜຶ່ງຂອງຄວາມສຳພັນແບບສຸດຊັບຊ້ອນ ລະຫວ່າງນາງຟ້າຜີສາດກັບເຈົ້າຍິງທີ່ຈະຂຶ້ນເປັນລາຊິນີອົງໃໝ່ ແລະ ຍັງຕ້ອງມາຮັບມືກັບພາລະກິດປົກປ້ອງອານາຈັກມົ້ວຈາກສັດຕູໃໝ່ໃຫ້ໄດ້. ໜັງດັ່ງກ່າວຈະເຂົ້າສາຍໃນວັນທີ 17 ຕຸລານີ້. The Addams Family. Addams Family ເປັນຮູບເງົາແນວແອນິເມຊັນ ແນວຄອບຄົວສຸດແປກ, ເຊິ່ງກ່ອນໜ້ານີ້ໃນປີ 1991 ໄດ້ສ້າງເປັນຮູບເງົາຄົນສະແດງມາແລ້ວ ແລະ ໄດ້ທຳການນຳເອົາມາເຮັດເປັນຮູບເງົາແນວແອນິເມຊັນແນວໜ້າຮັກອອກມາ. Addams Family ເປັນການເລົ່າເລື່ອງລາວຂອງຄອບຄົວແອດດຳ ທີ່ມີສະມາຊິກແຕ່ລະຄົນແຕກຕ່າງກັນໄປຈາກຄອບຄົວອື່ນໆ, ມີທັງຄວາມໜ້າຢ້ານກົວ, ຄວາມຕະຫຼົກປົນເປກັນໄປຕາມແຕ່ຕົວລະຄອນ. ພົບກັບຄວາມສັບສົນອົນລະເວງຂອງໜັງເລື່ອງນີ້ໄດ້ໃນວັນທີ 17 ຕຸລານີ້. Hit and Run Scarred. Hit and Run Scarred ເປັນຮູບເງົາແນວແອັກຊັນຈາກປະເທດເກົາຫຼີ, ມີເນື້ອເລື່ອງເວົ້າເຖິງຕຳຫຼວດສາວອິນຊີຍອນ ຜູ້ກ້າຫານ ທີ່ໄປສືບຈັບຄະດີຂ້າລາຊະການຜູ້ໃຫຍ່ລະດັບຫົວໜ້າ, ໂດຍຕຳຫຼວດສາວຄົນນີ້ໄດ້ໃຊ້ເວລາເປັນປີໃນການສືບພົບວ່າຕຳຫຼວດຊັ້ນຜູ້ໃຫຍ່ດັ່ງກ່າວ ໄດ້ໄປຕົກລົງທຸລະກິດລັບກັບມາເຟຍຜູ້ມີອິດທິພົນຜູ້ໜຶ່ງທີ່ເປັນເຈົ້າຂອງ JC Motor ຜູ້ຜະລິດລົດແຂ່ງ ແລະ ສະໜາມແຂ່ງລາຍໃຫຍ່. ງານນີ້ ອິນຊີຍອນຈະຕ້ອງເຈີກັບສະຖານະການຫຼາຍຢ່າງທີ່ຕ້ອງຜ່ານໄປໃຫ້ໄດ້. ໜັງມີແຜນເຂົ້າສາຍໃນວັນທີ 24 ຕຸລານີ້. Terminator Dark Fate. 2 days ago. ໜຶ່ງໃນຮູບເງົາຍຸກປີ 90 ທີ່ໂດ່ງດັງໄປທົ່ວໂລກ ໃນຊື່ເລື່ອງຄົນເຫຼັກ Terminator ທີ່ອອກສາຍໃນປີ 1991 ທີ່ຢູ່ໃນດວງໃຈຫຼາຍໆຄົນໃນຍຸກນັ້ນ ແລະ ກໍໄດ້ມີການເຮັດຫຼາຍໆພາກອອກມາ ແຕ່ບໍ່ໄດ້ຮັບຜົນສຳເລັດ. ລ່າສຸດ, ຮູບເງົາເລື່ອງ Terminator Dark Fate ກໍໄດ້ສານຕໍ່ຮູບເງົາຄົນເຫຼັກນັ້ນກັບມາອີກຄັ້ງ, ໂດຍຍັງຄົງຮັກສາກິ່ນອາຍຂອງພາກເກົ່າໆຍຸກ 90 ຄືເອົາຕົວລະຄອນທີ່ສະແດງເປັນຫຸ່ນເຫຼັກ T-800 ຮັບບົດໂດຍ ອາໂນ ຊະວາເຊເນັກເກີ ກັບມາຮັບບົດອີກຄັ້ງ, ໂດຍໃນພາກນີ້ຫຸ່ນເຫຼັກໄດ້ພັດທະນາໃຫ້ຄືກັບຄົນຫຼາຍຂຶ້ນ ເຊັ່ນ ຫຸ່ນເຫຼັກສັງຫານຈາກ Skynet ທີ່ສາມາດແຍກຮ່າງໄດ້ ຫຼື ແມ້ກະທັ່ງຫຸ່ນເຫຼັກສາວງາມສຸດລ້ຳທີ່ກຳລັງສັບສົນວ່າຕົວເອງເປັນຄົນ ຫຼື ຫຸ່ນຍົນກັນແທ້. ພາກນີ້ຍັງໄດ້ຜູ້ກຳກັບຈາກ Deadpool ແລະ ມີເຈມ ແຄມເມຣອນ ມາເປັນຜູ້ອຳນວຍການສ້າງນຳອີກ. ຮັບຮອງວ່າມັນຢ່າງແນ່ນອນ. ໜັງຈະເຂົ້າສາຍໃນວັນທີ 31 ຕຸລານີ້. We win by keeping you alive. ປິດທ້າຍກັບຮູບເງົາເລື່ອງ The Woman in the Window. The Woman in the Window ເປັນໜັງແນວຊີວິດອາຊະຍາກຳທີ່ເວົ້າເຖິງເລື່ອງລາວຂອງຜູ້ຍິງຄົນໜຶ່ງທີ່ອາໄສຄົນດຽວທີ່ນິວຢອກ. ແຕ່ແລ້ວເຂົາກໍພົບວ່າເຮືອນຂ້າງໆນັ້ນໄດ້ເຮັດຫຍັງບາງຢ່າງທີ່ຮຸນແຮງ. ນາງເລີຍຕັດສິນໃຈສືບເລື່ອງດັ່ງກ່າວໄປເທື່ອລະໜ້ອຍ ຈົນໄດ້ຮູ້ຄວາມຈິງທີ່ໜ້າສະເທືອນຂວັນ. The Woman in the Window ຈະເຂົ້າສາຍໃນວັນທີ 31 ຕຸລານີ້. ເປັນຈັ່ງໃດທ່ານຜູ້ຊົມກັບໜັງໃໝ່ທີ່ເຂົ້າມາຊ່ວງຕົ້ນເດືອນ 10 ນີ້? ຫວັງວ່າຄົງຈະມີຈັກເລື່ອງທີ່ຖືກໃຈທ່ານ. ຖ້າຍັງບໍ່ຖືກໃຈ, ກຽມຕິດຕາມວ່າເດືອນຕໍ່ໄປຈະມີໜັງຫຍັງແດ່ທີ່ເຂົ້າມາອີກ. ເຊັ່ນເຄີຍ, ທາງຊ່ອງຂອງພວກເຮົາຈະລວບລວມມາຝາກກັນຢ່າງແນ່ນອນ. ກົດລໍຖ້າຕິດຕາມໄວ້ໄດ້ເລີຍ. ໄວ້ເຈີກັນໃໝ່ຄລິບໜ້າ. ສຳລັບມື້ນີ້ສະບາຍດີ. ຢ່າລືມກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈ ແລະ ຕິດຕາມຄລິບໃໝ່ໆຈາກພວກເຮົາດ້ວຍ.